ບໍ່ແມ່ນເບົາ ເບົາຍາວເຮັດໃໝ່ ເບົາຍາວຫຼືເບົາບຸນບ້ານປ່ານັ້ນນະ? ເບົາຍາວ ເບົາຍາວບໍ່? ໂດຍ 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 ເອົາເນາະ ມີແຕ່ວ່າຖ້າເມືອກິນຢູ່ເຮືອນພຸ້ນແຫຼະ ຊິຊຸບເຮັດກັບແກງໜໍ່ໄມ້ ອາບັງກໍຍັງເຫຼືອຫຼາຍເຕີບ ລຸງຕັກມາຫຼາຍໜຶ່ງມື້ກີ້ນີ້ ແຕ່ວ່າເອື້ອຍແບະເຮືອນເອື້ອຍໄປຊື້ນ້ຳໂລດ ເອື້ອຍລາວບອກວ່າ ເຮີມມັນວ່າເຈົ້າຄືເອົານ້ຳໃຫ້ເອື້ອຍໜ້ອຍແທ້ ວ່າຊັ້ນວ່າ ເອື້ອຍຢາກຊົດນ້ຳ ລຸງກໍເລີຍຍົກໃຫ້ເບິດຖ້ວຍໜຶ່ງເລີຍມື້ກີ້ນີ້ ເອົາວ່າ ວ່າຊິມາແກງຢູ່ພີ້ ບັດມາແລ້ວບັດເຄື່ອງອີ່ຫຍັງກໍບໍ່ມີ ຢານາງມີຢູ່ບໍ່? ບໍ່ມີ ຢານາງບໍ່ມີ ໝາກເຜັດດິບມີບໍ່? ບໍ່ມີ ບໍ່ມີ ໝາກບວບ ບໍ່ມີ ເຫັດຫູໜູ ບໍ່ມີ ບໍ່ມີໝົດທຸກຢ່າງ ບໍ່ມີໝົດທຸກຢ່າງເລີຍນະ ລຸງບໍ່ຕ້ອງນັບ ບໍ່ມີ ມີແຕ່ໜໍ່ໄມ້ຢ່າງດຽວ ມີແຕ່ນ້ຳກັບໜໍ່ໄມ້ ໂອ້ ແລ້ວໃຫ້ເຮົາແກງຈັ່ງໃດ ແລ້ວມັນຊິແອມຈັ່ງໃດເນາະ ໃຜແກງກໍບໍ່ແອມໄດ້ແບບນັ້ນນະ ແທ້ແຫຼະ ໃຜແກງກໍບໍ່ແອມ ຄັນໃຜແກງແບບນັ້ນກໍມັນຊິແອມຈັ່ງໃດ ແມ່ນຫຍັງ? ຕີນໄກ່ ຕີນໄກ່ຫວຽດ ແຊບໄດ໋ ໂອ້ ເວົ້າດີແຫຼະ ເຮົາບໍ່ມັກກິນຂອງຫວຽດ ເຮົາບໍ່ມັກກິນເດ້ ຂອງຫວຽດຂອງຈີນນີ້ ເຮົາບໍ່ຄ່ອຍກິນ ແຕ່ບໍ່ແມ່ນວ່າມັນບໍ່ດີບໍ່ຫຍັງດອກ ແຕ່ວ່າເຮົາບໍ່ມັກກິນ ເຮົາແຄ່ວ່າບໍ່ມັກຊື່ໆ ລູກ ບໍ່ຢາກຊີ້ນະ ແບບວ່າມັນນີ້ ຄັນຂອງໄທຂອງອັນນີ້ນະກິນຢູ່ ຂອງໄທຂອງລາວຫຍັງຊິກິນ ແຕ່ຂອງຫວຽດຂອງອັນນີ້ບໍ່ກິນ ຢ່າບອກເດ້ວ່າໂຕຊັ້ນກິນເຂົ້າແຕ່ທ່ຽງພຸ້ນນະ ຍັງ ຮະ? ຍັງ ປາໂທ້ ມັນບໍ່ມີແນວກິນຫຼືວ່າແນວໃດນະ? ເອົາເນາະ ພີ່ນ້ອງ ເປີດຄລິບມາພົບມາພໍ້ກັນ ທ່າມກາງບັນຍາກາດແດດອ່ອນໆ ພີ່ນ້ອງເອີຍ ຊ່ວງແລງໆ ເນາະ ພີ່ນ້ອງເນາະ ພໍດີວ່າກິນເຂົ້າກິນນ້ຳອີ່ມແລ້ວ ພີ່ນ້ອງເອີຍ ກໍເລີຍແລ່ນມາຫາລູກຫາຫຼານກ່ອນ ບໍ່ໄດ້ໄປໂຮງຮຽນຕອນແລງຊ້ຳບໍ່ຈັກມື້ນີ້ ພີ່ນ້ອງເນາະ ທາງບ່າວຕູນໂທຫາລຸງມື້ກີ້ນີ້ ເພິ່ນບອກວ່າທາງນ້ອງໆ ລໍລຸງມາແກງໜໍ່ໄມ້ຢູ່ວ່າຊັ້ນ ໂອ້ຍ ພີ່ນ້ອງເອີຍ ທີ່ຈິງນີ້ຕັກມາແລ້ວແກງໜໍ່ໄມ້ ວ່າຊິມາໃຫ້ອີ່ຫຼ້າເພິ່ນ ມາຮອດເຮືອນເອື້ອຍອາລົມດີຫັ້ນ ລາວວ່າລຸງຕັກມາ ນ້ຳມັນໜ້ອຍໂພດ ວ່າຊັ້ນວ່າ ແຕ່ວ່າທັງນີ້ທັງນັ້ນກະລຸງນະແກງໄວ້ຢູ່ເຮືອນຫັ້ນ ພີ່ນ້ອງເອີຍ ແຕ່ວ່າທັງນີ້ທັງນັ້ນນະ ນ້ອງເພິ່ນວ່າຢາກໃຫ້ແກງໃຫ້ ໂອ້ຍ ມາຄືອັນນີ້ແທ້ ມີແຕ່ວ່າຊິຮັບຫຼານໆ ກັບນ້ອງກອງມີເມືອກິນເຂົ້າຢູ່ເຮືອນເລີຍ ເປັນໃດເຮີ ບໍ່ນາງ ໄປເມືອກິນເຂົ້າຢູ່ເຮືອນລຸງປະ ເວົ້າແທ້ນະ ຢູ່ພຸ້ນແກງໜໍ່ໄມ້ ລຸງແກງໄວ້ຮຽບຮ້ອຍແລ້ວ ໂດຍ ອີ່ຫຼີລະ ເວົ້າແທ້ໄດ໋ນີ້ ເມືອກິນຢູ່ເຮືອນລຸງໄປ ເມືອກິນຢູ່ພຸ້ນໄດ້ກໍໄດ້ນ້ອຍເນາະ ບໍ່ຢູ່ກິນເພື່ອຊິແກງແລ້ວ ຢ້ານວ່າຊຸໂຕຫິວເຂົ້ານັ້ນລະເນາະ ຢູ່ພຸ້ນລຸງເຮັດໄວ້ຮຽບຮ້ອຍແລ້ວເນາະ ເມືອກິນຢູ່ພຸ້ນເນາະ ເມືອກິນຢູ່ພຸ້ນເນາະ ລູກຊິສອນໄດ້ຈັ່ງໃດ ເອົ້າ ກະຄັນໜຶ່ງກອງມີຄັບ ກະຊ້ອນກັບອັນນີ້ ແຕ່ງກິນກະຊ້ອນກັບລຸງກໍໄດ້ ໃຈດີກໍໄດ້ ແຕ່ສາມຄົນ ອັດສາມເອົາ ໃຈດີຍັງຊັກເຄື່ອງ ໂດຍ ເອົາ ສະບາຍດີປ້າລຸງດີກວ່າເຮີ້ຍ ສະບາຍດີ ລືມ ເຫັນວ່າຫິວເຂົ້າກໍຈົນລືມ ມັນວ່າສະບາຍດີອັນນີ້ນະ ມັນກິນເຂົ້າເຊົ້າຊ້ຳ ໄປໆໆ ເມືອກິນຢູ່ພຸ້ນໄປ ມັນຈັ່ງງ່າຍ ໄປລູກໄປ ມັນຈັ່ງບໍ່ຊະ ນີ້ເພື່ອລຸງແກງແລ້ວ ເສຍເວລາເປັນຊົ່ວໂມງບໍ່ໄດ້ເອີຍ ຊົ່ວໂມງສອງຊົ່ວໂມງບໍ່ໄດ້ເພື່ອຊິແລ້ວນະ ເມືອພຸ້ນຕັກກິນເລີຍ ສະບາຍກວ່າເນາະ ໂອເຄບໍ່ ນ້ອງກອງມີເນາະ ໄປເມືອກິນຄາວດຽວແລ້ວກໍ ໂອເຄແລ້ວນະ ໂດຍ ໃຊ້ໄປເອີ້ນໃຈດີໄປລູກຫຼານປະ ເພິ່ນຈະໃຫ້ແກງ ໃຊ້ໜໍ່ໄມ້ຢູ່ ໃຊ້ໜໍ່ໄມ້ຢູ່ເຈົ້ານະ ໃຜເອົາມາໃຫ້ ອໍ ໂດຍ ໂດຍ ບໍ່ແມ່ນຫຍັງດອກ ຖ້າຊິແກງນີ້ ໃຈດີ ໄປເມືອກິນເຂົ້າເຮືອນລຸງລູກຫຼານປະ ໄປກິນເຂົ້າເຮືອນລຸງປະ ຊັກເສື້ອຜ້າພີ່ນ້ອງເອີຍ ສາວນ້ອຍຊັກເສື້ອຜ້າ ຄືດຸແທ້ ລຸງຈ້າງຊັກເສື້ອຜ້າລຸງໄດ້ບໍ່ນີ້? ຈ້າງໄດ້ບໍ່? ຈ້າງໄດ້ບໍ່? ຮະ? ຊັກຟຣີເລີຍບໍ່? ໂອ້ຍ ແຮ່ງເອົາເລີຍເຮີ້ຍ ໂດຍ ເນາະ ທີ່ບໍ່ມີໃນໂລກເນາະ. ຈັກໜ້ອຍແລ້ວແຫຼະ ອັນວ່າຕາກເສື້ອຜ້າໄດ້ແລ້ວ ເມືອກິນເຂົ້າເຮືອນລຸງເນາະ. ໂດຍ ເອົາ ພີ່ນ້ອງເອີຍ ມີແຕ່ວ່າໃຫ້ຫຼານຕາກເສື້ອຜ້າກ່ອນ. ລຸງຊິພາຫຼານໆເມືອກິນເຂົ້າຢູ່ພຸ້ນ ເພາະວ່າຫຍັງພີ່ນ້ອງເນາະ ມັນມີຢູ່ອັນ ອີ່ຫຍັງນະ ກັບລຸງສີ ອັນວ່າຊຸບເຫັດໃຫ້ເພິ່ນກິນ ບໍ່ຮູ້ວ່າເພິ່ນເຄີຍກິນບໍ່ນີ້ ຊຸບເຫັດ ລຸງຕົ້ມໄວ້ແລ້ວລະ. ອີຫຼ້າເຄີຍກິນບໍ່ຊຸບເຫັດ? ບໍ່ນາງ? ແກງໜໍ່ໄມ້ໄວ້ ອັນແມ່ນ ອັນຕົ້ມໜໍ່ໄມ້ໄວ້ຖ້າລຸງວ່າຊັ້ນວ່າ ພີ່ນ້ອງເອີຍ. ໂອ້ ເປີດບໍ່ໄດ້ ມັນບໍ່ມີໝໍ້ຈັບ ອັນພາຈັບ. ພໍດີລະ ໄປກິນເຂົ້າຢູ່ພຸ້ນເລີຍ. ເພາະວ່າມັນມີຢູ່ສອງຢ່າງເດ້ ລຸງອັນວ່າເຮັດໄວ້ ມີແກງໜໍ່ໄມ້ ແລ້ວກະຊິຊຸບ ອັນ ຊຸບເຫັດ. ຊຸບເຫັດ. ໂດຍ ເຄີຍກິນບໍ່ຊຸບເຫັດ? ຊຸບເຫັດ ຊຸບເຫັດ ແກງເຫັດບໍ? ບໍ່ແມ່ນແກງ ຊຸບ. ຊຸບ. ຮະ ບໍ່ຮູ້ອີກແລ້ວ. ໂດຍ ເອົາ ກໍມີຕົວເຄີຍກິນບໍ່ຊຸບເຫັດນະ? ບໍ່ເຄີຍ. ເອົາ ພໍແທ້. ເຮັດແນວໃດ? ເອົາ ດຽວເມືອດຽວເຮົາຊິບອກວິທີດອກ. ບໍ່ຍາກດອກລະ ເມືອຊຸບຢູ່ພຸ້ນແຫຼະ. ໄປກິນເຂົ້າຢູ່ພຸ້ນອີກແລ້ວ. ໂດຍ ເຫັນໄປຈັກເທື່ອເນາະ ວ່າອີກແລ້ວ. ບໍ່ເຄີຍໄປຈັກເທື່ອເນາະ. ເປັນໄງ ລົດຂີ່ດີບໍ່ລະ? ດີ. ບໍ່ ຄັກຢູ່ບໍ່? ງາມຢູ່ບໍ່? ຄັກ. ງາມຢູ່. ບໍ່ໄດ້ໄປໂຮງຮຽນຕອນແລງບໍ່ລະ? ບໍ່ນ້ອຍ. ແມ່ລາວເຊົາແລ້ວ ແມ່ນະ ແຂນລາວນະ. ຍັງ. ຍັງເຈັບຢູ່. ອັນນັ້ນໄປຫາໝໍຢູ່ບໍ່ຊະ? ກໍພາໄປ ລາວບໍ່ໄປ. ອັນນັ້ນເຂົາເຈັບເພາະວ່າເປັນອັມພາດອີ່ຫຍັງກໍ ເພາະວ່າຖ້າເຈັບແຂນເຈັບຂາເປັນ ເຂົາຕິດອັນນັ້ນ. ແມ່ນຫຍັງນະ? ໄປຂຶ້ນຫາ ວ່າອັນຫຍັງ ແມ່ວ່າຢາກຂຶ້ນ ວ່າຂ້ອຍວ່າຢາກ ຂຶ້ນໄປຫຍັງ? ຮະ? ເອົາ ເພິ່ນວ່າເພິ່ນແນວໃດນະ? ເພິ່ນເວົ້າແນວໃດກໍລະ? ຢືມເສື້ອ. ອໍ ຖ້ານ້ອງໃຈດີກ່ອນ ພີ່ນ້ອງເອີຍ ຫຼານໆເພິ່ນໃຫ້ລຸງແກງຢູ່ພີ້ ແຕ່ວ່າເຄື່ອງມັນບໍ່ມີຫຍັງເລີຍບໍ່ ເຄື່ອງນະ? ໄມ່ມີ. ບັກບວບກໍບໍ່ມີ. ໄມ່ມີ. ໄມ່ມີອະໄລເລີຍ ໄມ່ຄົບເລີຍ. ບັກບວບຫຍັງກໍບໍ່ມີເລີຍ. ຖ້າລຸງ ໃຫ້ລຸງຊື້. ຄືບໍ່ບອກຊັ້ນນະ? ເອົາ ໃຜຊິຮູ້ເນາະ. ແຊບເນາະ. ເພາະວ່າໝົດບ້ານນີ້ລຸງເຮັດແຊບເນາະ. ໂອ້ ໄດ້ກິນແຕ່ຊຸເຈົ້າ ຊຸເຈົ້າກໍຈະເວົ້າຄືຫຼາຍ. ເອົາແທ້. ໂຕຫາແຕ່ໄດ້ກິນສີມືລຸງ ໂຕໄດ້ກິນສີມືບ່າວຍາວຍັງ ສີມືບ່າວຈັນນີ້ຍັງ. ກິນແລ້ວ ສີມືບ່າວຍາວ. ກິນແລ້ວ. ແຊບບໍ່ບ່າວຍາວເຮັດ? ແຊບ. ເອົາ ທອດໄຂ່ມື້ນັ້ນເນາະ. ທອດໄຂ່ມື້ນັ້ນຫັ້ນເດ້ ມື້ທີ່ເຮົາໄປບຸນຫັ້ນນະ. ບໍ່ແມ່ນ ບ່າວຍາວເຮັດໃໝ່. ບ່າວຍາວເດ້. ບ່າວຍາວຫຼືບ່າວບຸນບ້ານປ່ານັ້ນນະ? ບ່າວຍາວ. ບ່າວຍາວບໍ່? ບ່າວບຸນຍັງ. ໂດຍ ໂດຍ ເອົາເນາະ ມີແຕ່ວ່າຖ້າເມືອກິນຢູ່ເຮືອນເພິ່ນແຫຼະ ຊິຊຸບເຫັດກັບແກງໜໍ່ໄມ້. ບາງກໍຍັງເຫຼືອຫຼາຍເຕີບ ລຸງຕັກມາຫຼາຍໜຶ່ງມື້ກີ້ນີ້ ແຕ່ວ່າເອື້ອຍແວະເຮືອນເອື້ອຍໄປຊື້ນ້ຳໂລດ ເອື້ອຍລາວບອກວ່າ ເຮີມມັນວ່າ ເຈົ້າຄືເອົານ້ຳໃຫ້ເອື້ອຍໜ້ອຍແທ້ ວ່າຊັ້ນວ່າ ເອື້ອຍຢາກສົດນ້ຳ ລຸງກໍເລີຍຍົກໃຫ້ເບິດຖ້ວຍໜຶ່ງເລີຍມື້ກີ້ນີ້. ເອົາວ່າ ວ່າຊິມາແກງຢູ່ພີ້ ບັດມາແລ້ວບັດເຄື່ອງອີ່ຫຍັງກໍບໍ່ມີ. ຢານາງມີຢູ່ບໍ່? ບໍ່ມີ. ຢານາງບໍ່ມີ. ໝາກເຜັດດິບມີບໍ່? ບໍ່ມີ. ບໍ່ມີ. ໝາກບວບ? ບໍ່ມີ. ເຫັດຫູໜູ? ບໍ່ມີ. ບໍ່ມີໝົດທຸກຢ່າງ. ບໍ່ມີໝົດທຸກຢ່າງເລີຍນະ. ລຸງບໍ່ຕ້ອງນັບ ບໍ່ມີ ມີແຕ່ໜໍ່ໄມ້ຢ່າງດຽວ ມີແຕ່ນ້ຳກັບໜໍ່ໄມ້. ໂອ້ ແລ້ວໃຫ້ເຮົາແກງຈັ່ງໃດ ແລ້ວມັນຊິແອມຈັ່ງໃດເນາະ? ໄປແກງກໍບໍ່ແອມໄດ້ແບບນັ້ນນະ. ແທ້ແຫຼະ ໃຜແກງກໍບໍ່ແອມ ຄັນໃຜແກງແບບນັ້ນກໍມັນຊິແອມຈັ່ງໃດ? ແມ່ນຫຍັງ? ຕີນໄກ່ ຕີນໄກ່ຫວຽດ. ແຊບໄດ໋ລຸງເອີຍ. ໂອ້ ເວົ້າດີແຫຼະ ເຮົາບໍ່ມັກກິນຂອງຫວຽດ ເຮົາບໍ່ມັກກິນເດ້ ຂອງຫວຽດຂອງຈີນນີ້ ເຮົາບໍ່ຄ່ອຍກິນ. ແຕ່ບໍ່ແມ່ນວ່າມັນບໍ່ດີບໍ່ຫຍັງດອກ ແຕ່ວ່າເຮົາບໍ່ມັກກິນ ເຮົາແຄ່ວ່າບໍ່ມັກຊື່ໆ ລູກ ບໍ່ຢາກຊີ້ນະ ແບບວ່າມັນ ອັນນີ້ ຄັນຂອງໄທ ຂອງອັນນີ້ນະກິນຢູ່ ຂອງໄທຂອງລາວຫຍັງຊິກິນ ແຕ່ຂອງຫວຽດຂອງອັນນີ້ບໍ່ກິນ. ຢ່າບອກເດ້ວ່າໂຕຊັ້ນກິນເຂົ້າຕັ້ງແຕ່ທ່ຽງພຸ້ນນະ. ຍັງ. ຮະ? ຍັງ. ປາໂທ້ ມັນບໍ່ມີແນວກິນຫຼືວ່າແນວໃດນະ? ມີຢູ່ແຕ່ບໍ່ໄດ້ກິນ. ມີຢູ່ແຕ່ບໍ່ຢາກກິນ. ເຮົາບອກແລ້ວວ່າກິນສີມືເຮົາແລ້ວໂຕຊິຕິດໃຈ ເຮົາເວົ້າຢູ່. ກໍມີລະ ເຫັນບ່າວຈັນເອົາໜໍ່ໄມ້ໃຫ້ ແລ້ວວ່າຖ້າລຸງເຮີມແລ້ວນີ້ ຖ້າລຸງເຮີມ ບ່າວຕູນໂທລຸງເຮີມສອງສາຍ. ໂດຍ ອັນຕອນນັ້ນນະ ລຸງອັນວ່າສາກແບັດໂທລະສັບໄວ້ຢູ່ ພີ່ນ້ອງເດ້ ສຽບເອົາແບັດໄວ້ແລ້ວ ລຸງບໍ່ໄດ້ເປີດລຳໂພງ ບໍ່ໄດ້ເປີດລຳໂພງ ກໍເລີຍອັນວ່າບໍ່ໄດ້ຍິນສຽງນ້ອງເພິ່ນໂທໄປຫາ ຫຼານໆໂທໄປ. ໂອ້ຍ ມາລົງຄລິບ ອັນຖ່າຍຄລິບຊຸໂຕມື້ເຊົ້າເຫຼືອງ ມັນເຫຼືອງວ່າ ມັນບໍ່ຮູ້ວ່າມັນຜິດກົດອີ່ຫຍັງບໍ່ນີ້ ລຸງຍື່ນອຸທອນໄປ. ອັນນັ້ນ ມື້ນັ້ນນະ ບ່າວນິວຄືກັນ ບ່າວຕຽງເຮັດໃຫ້. ນັ້ນແຫຼະ ມັນເຫຼືອງແຫຼະ ລຸງກໍເລີຍຍື່ນອຸທອນ ບໍ່ຮູ້ວ່າມັນຊິໄດ້ບໍ່ນີ້ ຫຼືວ່າລຸງພາຫຼານໆຂີ່ລົດຈັກກັນໄປແລ້ວບໍ່ໄດ້ໃສ່ໝວກກັນນັອກບໍ່ ບໍ່ວ່າຕິ ສ່ຳນັ້ນຊື່ໆກໍໄດ້ເນາະ. ບໍ່ໄດ້ໃສ່ໝວກກັນນັອກມັນກໍເຫຼືອງ. ແມ່ນ ແດງບໍ່ແມ່ນບໍ່ລຸງ? ບໍ່ ມັນເຫຼືອງຊື່ໆ ລູກຫຼານ ຄັນມັນເຫຼືອງນີ້ຄືມັນສົງໄສມັນຍັງອັນນີ້ຢູ່ຫັ້ນນະ. ຄັນມັນແດງແລ້ວນີ້ມັນຄືລົບ ອອກ ນີ້ມັນແດງເລີຍ. ຄັນມັນແດງນີ້ມັນກໍຄືແບບ ມັນກໍ ມັນໃຫ້ລົງຄລິບບໍ່ໄດ້ຊີ້ນະ. ຄັນວ່າມັນແດງ ລຸງກໍລົງຄລິບບໍ່ໄດ້ ລຸງກໍນອນຢູ່ຊື່ແລ້ວ ຊິເຮັດວຽກຫຍັງ ລົງຄລິບບໍ່ໄດ້. ແຕ່ນີ້ເຫຼືອງຊື່ ຍື່ນອຸທອນໄປແລ້ວກໍຍັງມິດສະໝ້ອຍຢູ່. ຍັງບໍ່ໄດ້ເລີຍ. ບໍ່ໄດ້ໃສ່ໝວກກັນນັອກເດ້. ຈັ່ງວ່າມັນຍັງບໍ່ໄດ້ນີ້ຢູ່ຫັ້ນນະ ຍັງນີ້ນະ ຍັງເຫັນບໍ່ນະ ນະ. ຖ້າມັນເປັນປົກກະຕິມັນເປັນສີຂຽວລະ. ເຂົາເບິ່ງ ແມ່ນ ເອົາ ເຂົາກົດໄລ ເຂົາ 1000 ແລ້ວເນາະ. ໝື່ນ ໝື່ນແຫຼະ. ໝື່ນກວ່າແຫຼະ. ພັດກັນແຕ່ເຊົ້ານີ້ແຫຼະ ໝື່ນກວ່າແລ້ວ. ໝື່ນກວ່າມັນຄືເປັນສີເຫຼືອງ. ມັນເປັນສີເຫຼືອງ ເພາະວ່າມັນຕ້ອງມີຫຍັງສັກຢ່າງແຫຼະລູກຫຼານ ແຕ່ວ່າລຸງບໍ່ຮູ້ວ່າສາເຫດທີ່ມັນເປັນ ມັນເປັນຍ້ອນຫຍັງຫັ້ນນະລູກຫຼານ. ຖ້າມັນເປັນຂຽວ ມັນບໍ່ຂຽວເລີຍນະ. ແຊບບໍ່ລູກຫຼານ? ແຊບ ມັນຂາວ ຂາວ ຂາວ. ເຂົາເຈົ້າອົບບໍ່ໜ້ອຍ ຫຼືວ່າແນວໃດ? ໄປ ໄປປ່ຽນເສື້ອຜ້າລູກຫຼານ ໄປ. ເອົາຫວີຜົມພ້ອມ. ໂອ້ ພີ່ນ້ອງ ຫົວຫຍອງ ນ້ຳບໍ່ອາບ ບໍ່ກ້າໃກ້ດອກ ຜູ້ສາວນ້ຳບໍ່ອາບແທ້. ບ່າວຈັນເພິ່ນຊື້ມາໃຫ້ຈັກຖົງລູກຫຼານນະ? ໜໍ່ໄມ້ ສອງຖົງ. ພໍດີແລ້ວ ໄປແກງ ອັນວ່າກິນຢູ່ເຮືອນລຸງເພິ່ນກໍໄດ້ດອກ. ບໍ່ແມ່ນຫຍັງດອກ ເຮົາແກງນະ ໜໍ່ໄມ້ມື້ນີ້ນະ ເຮົາຢ້ານເຮົາແກງໃຫ້ຊຸໂຕ ຢ້ານມັນບໍ່ແຊບ. ເຂົ້າໃຈບໍ່? ຄັນແກງໜໍ່ໄມ້ມື້ລະສອງເທື່ອນີ້ມັນຊິບໍ່ແຊບ. ໂດຍ ອັນສົມມຸດລຸງແກງຢູ່ເຮືອນລຸງແຊບແລ້ວເນາະ ມາແກງຢູ່ພີ້ນີ້ ບາງເທື່ອໂອກາດແຊບນີ້ ມັນຈະບໍ່ມີນະ ເພາະວ່າເຮົາ ອັນນີ້ແຫຼະ. ພໍດີແລ້ວ ໄປພຸ້ນ ພໍດີແລ້ວ ໄປກິນຢູ່ພຸ້ນນຳ. ໄປແດ່ ໄປຫຼິ້ນນຳແດ່ ເຫັນວ່າກໍໄດ້. ດຽວຕົ້ນຊາດແດ່. ອັນນີ້ຕົ້ນຊາດ ເນາະ. ເອົ້າ ໄປຢູ່ພຸ້ນກໍມີແຕ່ ຢ້ານຄົນຫຼາຍ. ຊິມີໃຜຄົນຫຼາຍ? ບໍ່ໄດ້ມີໃຜໃດ ເຂົາເຈົ້າມາເຮັດວຽກເບິດແລ້ວ ເຂົາເຈົ້າມາເຮັດວຽກເບິດແລ້ວ ບໍ່ໄດ້ມີໃຜ ມີແຕ່ຊຸມຫຼານໆນີ້ແຫຼະ. ພໍດີແລ້ວ ຊິເຮັດເມນູໃໝ່ໃຫ້ກິນນຳແດ່ ຊິຊຸບເຫັດໃຫ້ກິນ. ເຄີຍກິນບໍ່ຊຸບເຫັດ? ບໍ່ຮູ້ຈັກໃຈ. ບໍ່ເຄີຍ. ຊຸບເຫັດນີ້ແບບຫຍັງ? ບໍ່ເຄີຍເຫັນເດ້. ມັນເປັນຊຸບ ຄືລາບນີ້ແຫຼະ ຊຸບນະ ຄືລາບນີ້ແຫຼະ ແຕ່ວ່າມັນ ເຂົາເຮັດແບບເຫັນໃນແກ່ນກໍວ່າ ຊຸບເຫັດຕະເກົານະ. ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນລະ. ເຂົາເຮັດລາບບໍ່? ບໍ່ແມ່ນເຮັດລາບ ຊຸບ ເອີ້ນ ບ້ານລຸງເອີ້ນຊຸບ. ເຂົາໃສ່ແຕ່ແປ ເຂົາໃສ່ອັນນັ້ນ. ໃສ່ເຂົ້າຂົ້ວບໍ່? ດຽວ ເຂົາເຈົ້າຢູ່ບ້ານລຸງເນາະ ເຂົາເຈົ້າກໍຊິ ສັບໆ ບໍ່? ບໍ່ ເຂົາເຈົ້າຕົ້ມ. ຕົ້ມແລ້ວ ຕົ້ມແລ້ວເຂົາເຈົ້າກໍມາຕຳ ມານີ້ ມາ ເວລາຊຸບກໍຄືຕຳຫັ້ນແຫຼະ ໃສ່ຄົກ ໃສ່ບັກພິກຜົງ ໃສ່ ແຈ່ວ ບໍ່ແມ່ນແຈ່ວ. ເຮັດແຈ່ວ. ເອົ້າ ບໍ່ແມ່ນເນາະ. ຊຸບ ກໍເອີ້ນຊຸບ. ເບິ່ງກ່ອນດຽວນີ້. ໄປເບິ່ງໂລດ. ເຈົ້າມັນ ແຊບແນ່ໆ ແອມແນ່ໆແຫຼະ. ສະບາຍດີເດີພໍ່ເດີ. ກິນແລ້ວເຂົ້ານະ ຈ້າເຂົ້າແລ້ວ. ໄດ້ຫຍັງກິນມື້ນີ້? ຕົ້ມໜໍ່ໄມ້ ຕົ້ມໝາກໝີ່. ຕົ້ມໝາກໝີ່ອີກແລ້ວ. ມື້ນີ້ມາແຕ່ເຊົ້າ ມາມອບລົດໃຫ້ຫຼານ ແລ້ວກໍເມືອເລີຍພີ່ນ້ອງເອີຍ. ເມືອແກງໜໍ່ໄມ້ໜໍ່ມັນ ຫາແຕ່ແລ້ວນີ້ ວ່າຊິເອົາໜໍ່ໄມ້ມາໃຫ້ ອັນວ່າທາງອັນນີ້ເພິ່ນ ເພິ່ນຫາເກີບໃຫ້ພໍ່ເຖົ້າເພິ່ນ. ໂດຍ ໂດຍ ໃຊ້ໝໍ້ໜໍ່ໄມ້ໄປເບິ່ງຢູ່ລູກຫຼານໄປ ແຕ່ວ່າມັນອັນບົກບໍ່ແລ້ວຈັກອັນນະ. ເອົາ ອີ່ຫຍັງກໍໄດ້ ຢ່າລົ້ມ. ບໍ່ຮ້ອນບໍ່ແຕ່ກີ້? ໂອ້ ໂດຍ ໂດຍ. ໂອ້ຍ ຮຽນອັນນີ້ ຊິໄດ້ບໍ່ໃຫຍ່ເປັນສາວເດ້ພີ່ນ້ອງເອີຍນີ້ນະ. ຂີ່ເປັນຢູ່ບໍ່ຕົວລົດນະ? ເປັນ. ລົດຈັກເປັນ. ໃສ່ຕົວແລກກໍໃສ່ເກຍສີ່ເລີຍບໍ່? ໃສ່ສອງກໍໄດ້. ບໍ່ໄດ້ດອກເຈົ້າຫັ້ນນະ. ໄດ້. ລົງມາເດີ ລົງມາເດີ ພ້າວເດີ ພ້າວແຕ່ງເດີ ໂຕເດີ ຫວີໄວໆເດີ ຜົມເດີ. ຢູ່ໃນເຮືອນນະມັນມືດເນາະ ເອົາມາຫວີຢູ່ນີ້ບໍ່ລະ? ຫຼານເພິ່ນຊິຫວີຜົມ. ຮະ? ອັນທາງແມ່ຕູ້ກໍຍັງບໍ່ທັນໄດ້ເຊົາເຈັບ ອັນວ່ານັ້ນຊ້ຳເດ້ ແມ່ນບໍ່ແຕ່ກີ້ລູກລະ? ແຂນແມ່ຕູ້ຍັງບໍ່ເຊົາບໍ່ລູກ? ບໍ່ເຊົາ. ດີ ແຂນອັນວ່າຕີນໄກ່ ຫວຽດ ຫຼືຕີນໄກ່ຫຍັງບຸນະ. ເຫຼັກຢູ່ເຮືອນເກັບໄວ້ແລ້ວບໍ່ນາງເອີຍ? ເຫຼັກຢູ່ເຮືອນເຈົ້າເກັບໄວ້ລະ? ເກັບໄວ້ແລ້ວ. ພໍ່ເຈົ້າມາມື້ໃດບັດນີ້? ບໍ່ຮູ້ຄືກັນ. ນີ້ແຫຼະເນາະພີ່ນ້ອງ ລົດມັນຊິແຕກຕ່າງກັນເດ້ພີ່ນ້ອງເອີຍ ເພາະວ່າຄັນຂອງລຸງກັບຄັນນີ້ນີ້ ແຕ່ວ່າຈັກນີ້ຮອນດ້າຄືກັນພີ່ນ້ອງເນາະ ເພາະວ່າອັນນີ້ນີ້ມັນເປັນຍີ່ຫໍ້ຂອງຮອນດ້າພີ່ນ້ອງເອີຍເນາະ. ນັ້ນກໍຮອນດ້າຄືກັນ ແຕ່ວ່າຕົວນີ້ນີ້ມັນຊິເປັນເວັບ 100 ບໍ່ ເຂົາເອີ້ນເນາະ ອັນນັ້ນມັນເວັບ 110 ພີ່ນ້ອງເອີຍເນາະ. ພໍດີແລ້ວ ໃຫ້ຫຼານເມືອເອົາປ້າຍລົດນຳເລີຍ ປ້າຍລົດຢູ່ເຮືອນລືມເອົາມາ. ເອີ ເບິ່ງຕົວເອງກັນພຸ້ນນະ ພີ່ນ້ອງເອີຍ ພຸ້ນນະ. ເຫັນລຸງໄດ້ແລ້ວນະ. ຮະ? ເຫັນລຸງແລ້ວ. ເອົາ ຄືຊິເຫັນລຸງ ລຸງຢູ່ຝັ່ງນີ້ຄືຊິເຫັນ. ເຫັນແຫຼະ. ບໍ່? ລຸງຫຼໍ່ແຫຼະ. ເອີ. ຍັງບໍ່ໄດ້ເບິ່ງໜ້າລຸງຊ້ຳ ເບິ່ງໃນນີ້ກໍເຫັນນີ້. ນີ້ ເບິ່ງໃນຫັ້ນກໍເຫັນວ່າຊັ້ນ. ເອົາ ມີແຕ່ວ່າລໍເພິ່ນນັ້ນວ່າລົງມາກ່ອນພີ່ນ້ອງເອີຍ ລໍສາວໆເພິ່ນຂຶ້ນໄປແຕ່ງໂຕ. ແຕ່ງໜ້າ. ຂີ່ໄປນຳກັນເດີລູກຫຼານເດີ. ບໍ່ໄດ້ນ້ອຍໃຈລາວວ່າ? ບໍ່ ດີໃຈ. ຂີ່ນຳກັນໄດ້ຢູ່ດອກ. ເວລາຂີ່ນະ ອັນນີ້ມັນຫຼັງແຕ່ແກ້ງໆນີ້ ມັນຫຼັງອັນນີ້ ມັນນີ້ ມັນບໍ່ໄດ້ແມ່ນຫຼັງເຄື່ອງຈັກພີ່ນ້ອງເອີຍ. ລຸງອັນວ່າ ຕອນແລກລຸງຄິດວ່າເຄື່ອງຈັກມັນບໍ່ດີບໍ່ ບໍ່ແມ່ນເດ້. ພີ່ນ້ອງບາງຜູ້ບາງຄົນວ່າຢ້ານເພິ່ນຍ້ອມແມວມາຂາຍບໍ່? ໂອ້ຍເນາະ ຈັກຊິວ່າແນວໃດ. ເຮົາຊື້ເຮົາກະເຊັກເບິ່ງຈັບເຈືອຢູ່ ເວົ້າງ່າຍໆຊະ ກະເອົານຳຄົນທີ່ເຮົາຮູ້ຈັກຫັ້ນແຫຼະ ພີ່ນ້ອງເອີຍເນາະ. ຄົນທີ່ວ່າຮູ້ຈັກ. ເພິ່ນມາແຕ່ບ້ານໃດນ້ອຍນະ? ມາແຕ່ບ້ານສະກີບໍ່? ເອົາ ນ້ຳບ້ານສະກີບໍ່ຫຼາຍບໍ່ຊະ? ເອີ ເຂົາມາຕັກຢູ່ພີ້. ເພິ່ນມາຕັກຢູ່ພີ້ຕະຫຼອດບໍ່? ໂອ້ ແຊງໂຮຍ ໜຶ່ງສິບສອງ ແລ້ວເຮົາໜຶ່ງສິບສອງ. ພີ່ນ້ອງຫຼາຍຄົນເນາະ ຄອມເມັນເຂົ້າມາວ່າ ໂອ້ຍ ອັນລົດບ່າວລີຊື້ນີ້ຄື 23,000 ຄືໄດ້ມືໜຶ່ງ ວ່າຊັ້ນວ່າ. ລຸງເຮີມຊື້ 25,000 ຄືໄດ້ມືສອງ. ມັນຄົນລະຈັກກັນເດີພີ່ນ້ອງເດີ ເວົ້າຫຼາຍຮອບແລ້ວລະ. ອັນນີ້ກໍທາງທີມງານເຮົາກໍບອກແຈ້ງຫຼາຍເທື່ອແລ້ວ. ຈັກທີ່ບ່າວລີຊື້ນະ ມັນເປັນຍີ່ຫໍ້ຂອງ ມາເລເຊຍ ຫຼືວ່າຂອງຈີນນັ້ນແຫຼະພີ່ນ້ອງເນາະ ເວົ້າແຈ້ງໆຊະ ກໍຄືຂອງຈີນ ແລ້ວມັນ ຈັກມັນບໍ່ໄດ້ທົນ ມັນຄືແບບນີ້ແຫຼະ ມັນບໍ່ໄດ້ແຮງພ້ອມ ເຄື່ອງຈັກແບບນັ້ນມັນບໍ່ແຮງຄືແບບນີ້ພີ່ນ້ອງເອີຍ ກໍເລີຍຖືກ ຂະໜາດວ່າມືໜຶ່ງກໍຍັງຖືກກວ່າມືສອງຄັນຂອງຮອນດ້າຫັ້ນແຫຼະ ເວົ້າງ່າຍໆຊະ. ຄືລຸງຊື້ໃຊ້ຢູ່ເຮືອນນີ້ກະ ໂຕຂອງ ຖ້າພໍ່ລາວຊື້ໃຫ້ທາງແມ່ນ້ອງເນເນ່ຫັ້ນ ລຸງຊອບບໍ່ຢາກຈັບພີ່ນ້ອງເອີຍ ເວົ້າຊີ້ຊະ ຄັນວ່າບໍ່ມີຄັນນີ້ລຸງຊອບບໍ່ຂີ່ຊ້ຳ ອັນນັ້ນນະ ມັນຄ່ອນຂ້າງຊິບໍ່ແລ່ນ ແລ່ນບໍ່ຄັກ ມັນອືດ ແລ້ວມັນສັ່ນພ້ອມ ເວລາເຮົາແລ່ນຫາ ມັນບໍ່ຄືແບບນີ້ເດ້ ແບບນີ້ມັນນິ່ງຢູ່ແບບນີ້ນະ. ໄປໆໆໆ ລົງມາໄດ້ ລົງມາໄດ້. ເກັ່ງເລີຍຄ່ະ ນີ້ນວດທຳ ໂອ້ ສົ່ງເພິ່ນພາກັນຊື້ມື້ນັ້ນແດ່ນີ້ເນາະ ເຫັນເນາະ ແຕ່ຈິງໄດ້ໂຕໃດ ໂຕໃດລູກ ແມ່ນວ່າໂຕນີ້ບໍ່? ໂອ້ ຮະ ບໍ່ຮູ້ວ່າເທົ່າໃດ ບໍ່ຮູ້ແລ້ວ 50 50 ໜຶ່ງບໍ່? ໂຕນັ້ນນະ 70 ເຫັນໄໝ? ຄືບໍ່ຊື້ລຸ້ນດຽວກັນເນາະ ມາໂຕນີ້ເດ້ ໂຕນີ້ຈອດໃຫ້ໂຕນີ້ ເອົາອັດສາມ ອັດສາມບໍ່? ອັດສາມກໍອັດສາມແຫຼະເນາະ ລຸງສອງຄົນແຕ່ກິນກໍໄດ້ລຸງຫຼານເນາະ ໂດຍ ຢ້ານເນາະ ເອົາ ໂອເຄ ເອົາ ສະບາຍດີປ້າລຸງແດ່ ເອົາ ໂດຍ ໂອ້ ທາງນັ້ນສະບາຍດີແທບຈະບໍ່ໄດ້ເດ້ພີ່ນ້ອງ ຫິວເຂົ້າ ເອົາ ລູກຫຼານ ສະບາຍດີເດີລູກເດີ ສະບາຍດີ ໄປພີ່ນ້ອງເອີຍ ມີແຕ່ວ່າຂໍອະນຸຍາດຈົບຄລິບກ່ອນເນາະ ຄລິບນີ້ກໍມີແຕ່ວ່າໄປພົບໄປພໍ້ກັນຢູ່ເຮືອນລຸງພຸ້ນແຫຼະ ເພາະວ່ານ້ອງໆເພິ່ນຫິວເຂົ້າ ຫາຊື້ອີ່ຫຍັງ ດຽວແປັບໜຶ່ງ ແປັບໜຶ່ງລູກຫຼານ ແປັບໜຶ່ງ ຫາກຸນແຈລົດກ່ອນເນາະ ໄປແລ້ວພີ່ນ້ອງເດີ ບາຍບາຍ ສະບາຍດີເດີພີ່ນ້ອງເດີ.